ອົາ ກ່ອນອື່ນເນາະ ສຸກສະບາຍດີນຳແຟນເພງເຮົາເນາະ ອັນທີ່ວ່າຢູ່ໃນເຟສບຸກ ຫຼືວ່າຢູທູບເນາະ. ຖືວ່າດີແລ ເລີ່ມສ້າງກິດຈະກຳມາໃໝ່ເນາະ ພີ່ນ້ອງເອີຍເນາະ ຫຼືວ່າກ່ຽວກັບກີຕາໂປ່ງເນາະ ເຫັນດີແລຊື້ມາ ແຕ່ວ່າບໍ່ຄ່ອຍໄດ້ຫຼິ້ນເນາະ ຊື້ມາເຫິງເຕີບແລ້ວ ແຕ່ວ່າດີແລຊິເອົາມາຫຼິ້ນອີກເນາະ ວອມມືເນາະ ວ່າຈັ່ງຊັ້ນຊະ. ຖືວ່າດີແລກຳລັງສຳເລັດເສັດສິ້ນກ່ຽວກັບການດຳນາເນາະ ຫຼືວ່າຈັ່ງໃດກະແຟນເພງເຮົາຢູ່ໃນເຟສບຸກເນາະ ອັນທີ່ວ່າຕິດຕາມຊົມດີແລເນາະ ຖືວ່າຊ່ວງໄລຍະ 2-3 ເດືອນດີແລທີ່ໄດ້ພັກ ບໍ່ໄດ້ຫຼິ້ນເຟສເນາະ ຖືວ່າຕອນນີ້ດີແລກຳລັງເລີ່ມຫຼິ້ນເນາະ ຖືວ່າເລີ່ມສຳເລັດກ່ຽວກັບວຽກງານການດຳນາແລ້ວເນາະ ກັບໃກ້ຊິເປີດເທີມເນາະ ດີແລຊິໄດ້ປະຈຳການເນາະ ໄດ້ເຂົ້າປະຈຳການແລ້ວວ່າຈັ່ງຊັ້ນ. ຖືວ່າດີແລຊິມາຮ້ອງເພງຂອງອັນອ້າຍແດງ ກິດຕິກອນເນາະ ເຖິງວ່າເພິ່ນຊິເສຍໄປແລ້ວກໍຕາມ ແຕ່ດີແລມັກນ້ຳສຽງຂອງເພິ່ນມ່ວນຫຼາຍເນາະ ຖືວ່າສຸດຍອດເລີຍເນາະ ເພງຫຼາຍໆເພງເນາະ ທີ່ວ່າເພິ່ນອອກມາຢູ່ໃນຢູທູບເນາະ ຖືວ່າດີແລມັກທີ່ສຸດຄືເພງອາໄລລັກເນາະ ຖືວ່າມັກຫຼາຍເພງນີ້ເນາະ ຖືວ່າດີແລຊິລອງຊ້ອມລອງຮ້ອງເບິ່ງເນາະ ກະຍັງບໍ່ທັນໄດ້ຫຼິ້ນໃສ່ກັບອັນນ່າດົນຕີຂອງເພິ່ນ ຫຼືວ່າເພງຂອງເພິ່ນເນາະ ແຕ່ດີແລກໍຮ້ອງໄດ້ເນາະ ເພາະວ່າດີແລກໍຍັງບໍ່ທັນໄດ້ຮູ້ວ່າຄອດເພງຂອງເພິ່ນມັນຢູ່ຄອດຫຍັງເນາະ ມັນຊິເປັນຊີມີເນີບໍ່ ຫຼືວ່າເລຊັບ ຫຼືໂດຕ່າງໆເນາະ ຍັງບໍ່ທັນໄດ້ຈັບໃສ່ ແຕ່ວ່າດີແລຊິໄປຕາມສຽງຂອງດີແລກ່ອນເນາະ. ອາດຈະໄດ້ກໍໃຫ້ແຟນເພງເຮົາຕິດຕາມຊົມນຳກັນໄດ້ເນາະ. ເອົາ ເຊີນຟັງໄດ້ເລີຍເນາະ. ຖ້າຜິດພາດຫຍັງຂໍໂທດຂໍອະໄພເດີພີ່ນ້ອງເອີຍເນາະ. ເພື່ອນໃນວົງເຫຼົ້າ ເຂົາເລົ່າວ່ານ້ອງເລີກແຟນ ຖານະກຳລັງຄອນແຄນ ຖືກແຟນຈາກລາຈາກລາ ຖືກແກ້ວເຫຼົ້າຂາວ ນັ່ງຟັງເພື່ອນເຂົານິນທາ ສະກິດໃຈໃຫ້ຫ່ວງຫາ ຖານະເຄີຍເປັນແຟນເກົ່າ ເຖິງເຄີຍຊຶມເສົ້າ ຕອນເຈົ້າຕັດຫຼັກສິ້ນໃຍ ອ້າຍຍັງບໍ່ຍອມມີໃຜ ເພາະໃຈບໍ່ລືມຮັກເຮົາ ຄິດວ່າປານນີ້ ນ້ອງຄົງສຸກດີກັບເຂົາ ເມື່ອຮູ້ຂ່າວມາວ່າເສົ້າ ອ້າຍຈຶ່ງຟ້າວມາທັນໃດ ບໍ່ແມ່ນດີໃຈ ທີ່ເຫັນນັກຮ້ອງຕ້ອງຈອດ ແຕ່ດ້ວຍຫ່ວງແລຄຶດຮອດ ຢາກມາດູແລຫົວໃຈ ແຟນເກົ່າຄົນນີ້ ຍິນດີຈະເປັນອາໄຫຼ່ ສ້ອມຮັກທີ່ເຂົາທຳລາຍ ສ້ອມໃຈໃຫ້ດີຄືເກົ່າ ເພື່ອນໃນວົງເຫຼົ້າ ເຂົາເວົ້າຈັ່ງໃດກະຊ່າງ ອ້າຍພ້ອມກັບມາຮ່ວມທາງ ສ້າງຫວັງເດີມໆສອງເຮົາ ຜູ້ສ້ອມຮັກແທ້ ອາໄຫຼ່ແທ້ແກ້ທຸກເລື່ອງລາວ ຂໍພຽງແຕ່ນ້ອງລືມເຂົາ ອ້າຍຂໍໃຈສ້ອມແຊມ. ບໍ່ແມ່ນດີໃຈ ທີ່ເຫັນຮັກນ້ອງຕ້ອງຈອດ ແຕ່ດ້ວຍຫ່ວງແລຄຶດຮອດ ຢາກມາດູແລຫົວໃຈ ແຟນເກົ່າຄົນນີ້ ຍິນດີ ຈະເປັນອາໄລ ສ້ອມທາງທີ່ເຂົາທຳລາຍ ສ້ອມໃຈໃຫ້ດີຄືເກົ່າ ເພື່ອນໃນວົງເຫຼົ້າ ເຂົາເວົ້າຈັ່ງໃດກະຊ່າງ ອ້າຍພ້ອມກັບມາຮ່ວມທາງ ສ້າງຫວັງເດີມໆສອງເຮົາ ຜູ້ຊ້ອມຮັກແທ້ ອາໄລແທ້ແກ່ທຸກເລື່ອງລາວ ຂໍພຽງແຕ່ນ້ອງລືມເຂົາ ອ້າຍຂໍໃຈສ້ອມແຊມ. ເອົາ ຖ້າຜິດພາດຫຍັງຂໍໂທດຂໍອະໄພເດີພີ່ນ້ອງເອີຍເນາະ. ຂໍຈົບເນາະ.